ຕອນນີ້ກຳລັງງຽບ ອອກມາແລ້ວ. ເອົາ ບັນດາທ່ານແຂກທີ່ມີກຽດ ເປັນຄູ່ຊິງຊະນະເລີດງານບຸນປະຈຳປີທີ່ໄຫຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເຊິ່ງເປັນການພົບກັນລະຫວ່າງແກ້ວປະເສີດ ນຳໂຊກ ສັງລຸຍ ລົງນາມທີ 1 ໃສ່ເສື້ອສີບົວ ລົງນາມສີແດງ ພ້ອມກັບ ສ.ສົມເດັດ ແກ້ວຈະເລີນ ວ່າແມ່ນໃຜຈະຄອງຂັນຊະນະເລີດງານບຸນປະຈຳປີປີນີ້. ເອົາເວີຍ ໃຜຈະຄອງຂັນຊະນະເລີດ ພີ່ນ້ອງເອີຍ. ເອົາລະເວີຍ ໃສ່ຊອງຜູ້ເສຍກັນແດ່ ພໍ່ແມ່ພີ່ນ້ອງປ້ອງປາຍ ຕອນນີ້ຈະເປັນນຳໂຊກ ຫຼືຈະເປັນ ສ.ສົມເດັດ ແກ້ວຈະເລີນ ມາເບິ່ງວ່າໃຜຈະຢູ່ ໃຜຈະໄປ ໃຜຈະໄດ້ເປັນແຊ້ມ ເປັນເຈົ້ານານາ ຕອນນີ້ຢາກຢູ່ໃຫ້ປານກາງ ເພາະວ່ານຳໂຊກນັ້ນຢູ່ໃຫ້ປານກາງລະເວີຍ. ເອົາແລ້ວວ່າໃຜຈະເປັນໃຜ ວ່າຈະເປັນ ສ.ສົມເດັດ ແກ້ວຈະເລີນ ແຟມິລີ ຫຼືວ່າຈະເປັນແກ້ວປະເສີດ ນຳໂຊກ ສັງລຸຍ ຈາກພີ່ນ້ອງແຂວງບໍ່ແກ້ວ. ຈະເບິ່ງດີໆ ຕອນນີ້ ສ.ສົມເດັດ ເລີ່ມຕີແຮງແຊງດີແລ້ວເວີຍ. ເອົາລະເວີຍ ເອົາລະເວີຍ ຈະແທງນີ້ຈະລອດປອດໄພຫຼືບໍ່ ບິກແມດຄູ່ນີ້ ໃຜຈະຢູ່ ໃຜຈະໄປ ເລີ່ມງານ ເລີ່ມໄປ ເລີ່ມພຽນ ເລີ່ມເຊຍ ເລີ່ມສີ ງານສະກັດເຕັມທີ່ແລ້ວ ພໍ່ແມ່ພີ່ນ້ອງ. ນຳໂຊກ ສັງລຸຍ ໄປຈັ່ງໃດ ນຳໂຊກກ່ອນແລ້ວ ນຳໂຊກຈະແຊງ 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 ເຂົ້າເສັ້ນໄຊ. ສົມສັກສີເປັນທີ່ສຸດແລ້ວພີ່ນ້ອງ. ສຸດຍອດ ສຸດຍອດ ສຸດຍອດພີ່ນ້ອງ. ສົມສັກສີເປັນທີ່ສຸດແລ້ວ. ກຳມະການຜູ້ຊົງກຽດ ຕໍ່ລາຊາ ເຮືອທີ່ຄວ້າແຊ້ມໃນປາງບຸນສົ່ງງານກິລາ 12 ສີພາຍ ປີ 2025 ທີ່ບຶງອະໄພຍະທານ ວັດບ້ານໄຫຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໃນມື້ນີ້ ໄດ້ແກ່ທີມເຮືອ ສ.ສົມເດັດ ເກົ້າຈະເລີນ ແຟມິລີ ແລະ ອັນດັບທີ 2 ໄດ້